ງານເປີດໂຕລະບົບແພນເຄັກລາວ ແລະ ຮ່ວມເຊັນ MOA ຍົກລະດັບທຸລະກິດສູ່ສາກົນ. ວັນທີ 8 ພະຈິກ 2025 ບໍລິສັດ ບຸບເບີ ຄອນເນັກ ໄດ້ຈັດງານພິທີເປີດໂຕລະບົບແພນເຄັກລາວຢ່າງເປັນທາງການ ທີ່ໂຮງແຮມດອນຈັນພາເລດ ພ້ອມທັງເຊັນບັນທຶກຄວາມເຂົ້າໃຈ MOA ຮ່ວມກັບບໍລິສັດຮຸ່ງອະລຸນຂົນສົ່ງດ່ວນ, ເຊິ່ງເປັນການຢັ້ງຢືນເຖິງການເຕີບໃຫຍ່ ແລະ ການກ້າວເຂົ້າສູ່ມາດຕະຖານສາກົນ. ງານດັ່ງກ່າວ ໂດຍໄດ້ຮັບກຽດເຂົ້າຮ່ວມງານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ປະສິດທິເດດ ຫຼວງວິໄລ ຮອງຫົວໜ້າກົມເຕັກໂນໂລຢີດິຈິຕອນ ກະຊວງເຕັກໂນໂລຢີ ແລະ ການສື່ສານ, ທ່ານ ສີສະຫວັນ ມາຍົງເສິນ ປະທານກຸ່ມບໍລິສັດ, ຜູ້ອຳນວຍການໃຫຍ່ ບໍລິສັດຮຸ່ງອະລຸນໂລຈິສຕິກ ຈຳກັດ ແລະ ທ່ານ ຫວງລົງ ຮອງປະທານແພນເຄັກຫວຽດນາມ, ພ້ອມດ້ວຍບັນດາຜູ້ປະກອບການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບູລັກ ນັນທະສອນ ປະທານບໍລິສັດ ບຸບເບີ ຄອນເນັກ ແພນເຄັກລາວ ໄດ້ເປັນຜູ້ຕາງໜ້າຂຶ້ນເປີດນຳໃຊ້ລະບົບແພນເຄັກລາວຢ່າງເປັນທາງການ, ເຊິ່ງເປັນການໝາຍເຖິງການຍົກລະດັບການບໍລິການໃຫ້ທັນສະໄໝ ແລະ ມີປະສິດທິພາບຫຼາຍຂຶ້ນ. ພ້ອມທັງໄດ້ຮ່ວມລົງນາມການເຊັນບັນທຶກຄວາມເຂົ້າໃຈ MOA ລະຫວ່າງແພນເຄັກລາວ ແລະ ບໍລິສັດຮຸ່ງອະລຸນຂົນສົ່ງດ່ວນ ເພື່ອສານຕໍ່ຄວາມເຂັ້ມແຂງທາງດ້ານທຸລະກິດ ແລະ ການຕະຫຼາດອອນລາຍ. ໃນຕອນທ້າຍຂອງງານມີພິທີມອບລາງວັນແພນເຄັກ ไรซิ่ງ ສະຕາ ເພື່ອເປັນການຍ້ອງຍໍຊົມເຊີຍຜູ້ທີ່ມີຜົນງານດີເດັ່ນໃຫ້ກັບບັນດາຮ້ານຄ້າທີ່ມີຍອດຂາຍສູງສຸດອີກດ້ວຍ. ການຈັດງານໃນຄັ້ງນີ້ຖືເປັນບາດກ້າວສຳຄັນຂອງແພນເຄັກລາວ ໃນການສ້າງເຄືອຂ່າຍທີ່ເຂັ້ມແຂງ, ຍົກລະດັບມາດຕະຖານການບໍລິການ ແລະ ກ້າວໄປສູ່ການເປັນຜູ້ນຳໃນຕະຫຼາດພາຍໃນພາກພື້ນຢ່າງໝັ້ນຄົງ.